ມັນຂະໜາດຍາມນີ້ທຸກຄົນ. ວ່າມັນບໍ່ຕາຍຊະດອກ. ໂອ້ ຊິນະ ເອົາມາເປີດສຽງນົກເຂົາກ່ອນບັດນີ້. ເຮົາຊິວາງໄວ້ຢູ່ນີ້ແຫຼະນີ້ ນີ້ນະ. ທັກທາຍສະບາຍດີພີ່ນ້ອງ ສະບາຍດີ ແລະກໍສະຫວັດດີຕອນແລງໆນະທຸກຄົນເອີຍ. ມື້ນີ້ເຮົາກໍຊິໄດ້ອອກໄປຕໍ່ນົກເຂົາທຸກຄົນເອີຍ. ນີ້ ຊິມາຫາຕໍ່ແຖວນີ້ແຫຼະ ແຖວໄຮ່ແຖວສວນຂອງຊາວບ້ານນີ້ແຫຼະທຸກຄົນ. ນີ້ ດຽວເຮົາຊິນັ່ງຕໍ່ຢູ່ນີ້ກ່ອນ ເພາະວ່າໄດ້ຍິນສຽງມັນຮ້ອງຫຼາຍຢູ່ເດ້ທຸກຄົນເອີຍ. ນີ້ ຫາຕໍ່ແຖວກົກໄມ້ລ້ອນນີ້ແຫຼະ ເພາະວ່າຊ່ວງນີ້ເຂົ້າໄຮ່ກະເລີ່ມຈະສຸກແລ້ວ ບາງບ່ອນກະໄດ້ ບາງບ່ອນກະຫາກະອອກພວງທຸກຄົນເອີຍ. ນີ້ເຂົ້າໄຮ່ ຊິມາຕໍ່ຢູ່ນີ້ກ່ອນທຸກຄົນ ນັ່ງຕໍ່ກົກນີ້ກ່ອນ ເພາະວ່າໄດ້ຍິນສຽງມັນຮ້ອງໄກໆນີ້. ດຽວເຮົາຊິເອົາຕູ້ລຳໂພງ M73 ກ່ອນທຸກຄົນເອີຍ ຊິນະ ເອົາມາເປີດສຽງນົກເຂົາກ່ອນ. ເຮົາຊິວາງໄວ້ຢູ່ນີ້ແຫຼະນີ້. ສຽງມັນຮ້ອງຕອບແລ້ວທຸກຄົນເອີຍ ພຸ້ນນະ ໂຕໜຶ່ງ ແຕ່ວ່າມັນບໍ່ຈັບຢູ່ນີ້. ດຽວເຮົາຊິເປີດຕໍ່ອີກ ສຽງມັນຮ້ອງຕອບແລ້ວ. ດຽວເຮົາຊິນັ່ງຕໍ່ຈຸດໃໝ່ກ່ອນທຸກຄົນເອີຍ ເພາະວ່າເຮົານັ່ງມື້ກີ້ນີ້ຫານົກບໍ່ເຂົ້າມາທຸກຄົນ. ດຽວເຮົາຊິມານັ່ງຕໍ່ຢູ່ຈຸດນີ້ທຸກຄົນເອີຍ. ນີ້ ອັນນີ້ກໍຈະເປັນໄຮ່ຂອງຊາວບ້ານ ເຂົ້າກຳລັງສຸກ ແຕ່ວ່າບັນຍາກາດນີ້ຝົນກໍຊິຕົກແດ່ທຸກຄົນ. ເຮົາຊິນັ່ງຕໍ່ຢູ່ນີ້ກ່ອນ ປາຍໄມ້ລ້ອນໂຕນີ້ກັບປາຍໄມ້ລ້ອນໂຕນີ້. ມັນມີສອງຈຸດທີ່ວ່າມັນຈະຈັບຫັ້ນນະທຸກຄົນເອີຍ. ຍິງໄປແລ້ວສອງບາດທຸກຄົນເອີຍ ແຕ່ວ່າຕົກບາດໜຶ່ງ. ໂອ້ ມາອີກແລ້ວໂຕໜຶ່ງ. ບາດທີໜຶ່ງເຮົາຍິງຢູ່ງ່າໂຕນີ້ທຸກຄົນ. ໂອ້ ບາດທີສອງຍິງຢູ່ປາຍໂຕພຸ້ນ ແຕ່ວ່າບາດທີໜຶ່ງເຮົາຖືກຢູ່ ແຕ່ວ່າບໍ່ຄັກທຸກຄົນເອີຍ. ພຸ້ນ ໄປເຈີລົງທາງພຸ້ນ. ດຽວເຮົາຊິໄປເກັບອັນນະ ໂຕທີສອງກ່ອນ ບາດທີສອງທີ່ວ່າມັນຕົກລົງມາແລ້ວ ຕົກລົງຢູ່ໃນຫັ້ນແຫຼະທຸກຄົນ. ຢູ່ແຖວນີ້ເຂົາເຈົ້າຍັງບໍ່ເຄີຍຕໍ່ທຸກຄົນເອີຍ. ເຮົາຕໍ່ປະມານ 4-5 ນາທີ ນົກບິນເຂົ້າມາຫຼາຍໆໂຕຢູ່ເດ້ທຸກຄົນ ໄດ້ຢູ່ປະມານສີ່ຫ້າໂຕ. ໜ້າຈະຕົກຢູ່ແຖວນີ້ແຫຼະ ເພາະວ່າມັນຢູ່ຕາມຊາຍພູ ເຂົາເຈົ້າຍັງບໍ່ເຄີຍມາຕໍ່ ນົກມັນກໍບໍ່ຫຼັກປານໃດ. ເຫັນມັນຕົກຢູ່ແຖວນີ້ທຸກຄົນເອີຍ ສົງໄສແຖວນີ້ແຫຼະ. ຮົກແທ້ຮົກວ່າທຸກຄົນ. ເຈີຂົນມັນຫຼົ່ນແລ້ວທຸກຄົນເອີຍ ມັນໜ້າຈະຕົກແຖວນີ້ແຫຼະ. ໂອ້ ຂົນມັນ ນີ້ ເຫັນແລ້ວ ມາຕົກຢູ່ນີ້ ນີ້ນະ. ດຽວເຮົາຊິໄປນັ່ງຈຸດໃໝ່ກ່ອນທຸກຄົນເອີຍ. ນີ້ ເຮົາຊິນັ່ງຈຸດໃໝ່. ມາແລ້ວທຸກຄົນເອີຍ. ໄດ້ຍິນສຽງມັນຮ້ອງໄກໆນີ້. ດຽວເຮົາຊິໃຫ້ມັນມາຈັບຢູ່ນີ້ກ່ອນທຸກຄົນ ເພາະວ່າມັນຍັງຈັບຢູ່ໃນຢູ່ນະ. ສຽງມັນຮ້ອງເຂົ້າມາໃກ້ໆ ໃກ້ໆເລີຍ. ຈັດໄປແລ້ວໜຶ່ງບາດທຸກຄົນ ມັນເຂົ້າມາ. ນີ້ ຕົກຢູ່ນີ້ແຫຼະທຸກຄົນ. ບາດນີ້ມັນມາຈັບຢູ່ນີ້ທຸກຄົນເອີຍ. ໜ້າຈະຕົກໝ່ອງນີ້ແຫຼະ. ຫົກແທ້ທຸກຄົນເອີຍ. ໜ້າຈະຕົກຢູ່ໃນພຸ້ນ. ນີ້ທຸກຄົນເອີຍ ຫາຈົນທົ່ວແທ້ນີ້ ບໍ່ເຫັນ ສອງສາມເທື່ອຫຼົບພຸ້ນນະ ຈັ່ງໄດ້ເຈີ. ໂອ້ຍ ຄິດວ່າມັນບໍ່ຕາຍຊະດອກ. ໂອ້ ເອົາ ບາດນີ້ກະຊິດັງຟືນດັງໄຟ ເຮັດຢູ່ເຮັດກິນກ່ອນທຸກຄົນເດ້ ເພາະວ່າເຮົາເລາະອັນນະ ເລາະຕໍ່ນົກເຂົາຕັ້ງແຕ່ເຊົ້າໆ ມື້ເຊົ້ານີ້ທຸກຄົນ ແລະກະຫາກະຊິໄດ້ກິນເຂົ້າທ່ຽງກ່ອນ. ຫຼັງຈາກເຮົາກິນເຂົ້າແລ້ວ ເຮົາກະຊິໄປຕໍ່ນົກເຂົາ ເລາະຕໍ່ນົກເຂົາທຸກຄົນເດ້ ເລາະຕໍ່ນົກເຂົາອີກ. ແລງໆ ເຮົາຈັ່ງຊິໄດ້ກັບ. ເລີ່ມສຸກແລ້ວບັດນີ້ທຸກຄົນເອີຍ. ນີ້ ໂອ້ ມັນຂະໜາດຍາມນີ້ທຸກຄົນ. ຂານົກເຂົາທຸກຄົນເດ້ ນີ້. ມາ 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 ທຸກຄົນມາ ກິນເຂົ້າທ່ຽງນຳກັນ. ເປັນນົກເຂົາມັນນີ້. ເອົາ ຫຼັງຈາກກິນເຂົ້າແລ້ວ ດຽວເຮົາກໍຊິໄປຫາຕໍ່ນົກເຂົາຕໍ່ທຸກຄົນເດ້ ເພາະວ່າຄ່ຳໆມັນກໍຊິຮ້ອງອີກ. ຕອນນີ້ກໍ 1 ໂມງແລ້ວທຸກຄົນ ຫຼືວ່າ 13 ໂມງ. ມາອີກແລ້ວໂຕ ທຸກຄົນເອີຍ ສອງໂຕເມື່ອກີ້ນີ້ ມາຈັບຢູ່ໃນນີ້ ແຕ່ວ່າມັນບັງໃບໄມ້ ເຮົາແນມ ເຮົາສ່ອງບໍ່ເຫັນທຸກຄົນ. ໂອ້ ບິນມາແລ້ວທາງໜ້າ. ເອົາ ຖ້າໃຫ້ມັນເຂົ້າມາກົກນີ້ກ່ອນທຸກຄົນເອີຍ. ຈັດໄປແລ້ວໜຶ່ງແຕ້ມທຸກຄົນເອີຍ ຍິງ 3 ບາດພຸ້ນນະ 2 ບາດບໍ່ຖືກທຸກຄົນ. ໂອ້ ເສຍດາຍເດ້ ນີ້ ເພາະວ່າມັນໄປຈັບບັງຢູ່ພຸ້ນນະທຸກຄົນເອີຍ ແຕ່ວ່າໂຕເຮົາຍິງຖືກຫັ້ນນະ ມັນມາຈັບຢູ່ນີ້. ສອງໂຕບໍ່ຖືກທຸກຄົນເອີຍ ໂຕໜຶ່ງຫາຖືກແລ້ວ ແຕ່ວ່າບໍ່ຕາຍ ຈັກມັນໄປເຈີທາງໃດໂຕໜຶ່ງນະ. ໂອ້ ທາງພຸ້ນກໍມີສຽງມັນຮ້ອງທຸກຄົນເອີຍ. ດຽວຊິນັ່ງຕໍ່ອີກວ່າຊິມາຫຼືບໍ່.